ເອົ້າ ຫຼາຍຄົນກໍຄືຈະໄດ້ເຫັນຂ່າວແລ້ວເນາະ ກ່ຽວກັບແຮງງານລາວທີ່ມາເຮັດວຽກຢູ່ໃນປະເທດໄທ ດ້ວຍລະບົບ MOU. ຄືມີແຮງງານຄົນໜຶ່ງຖືກນາຍຈ້າງແຈ້ງຄວາມຈັບເນາະ, ແຕ່ວ່າເລື່ອງນີ້ຂ້ອຍຊິມາເວົ້າໃຫ້ມັນເປັນກາງເນາະ, ບໍ່ຮູ້ດອກວ່າໃຜຜິດໃຜຖືກ, ແຕ່ວ່າຂ້ອຍຊິມາເວົ້າໃນມຸມທີ່ແບບວ່າເປັນແຮງງານຊະ, ເປັນແຮງງານຄົນໜຶ່ງເນາະ. ຄືລາວນີ້ເປັນຜູ້ຍິງ, ແຮງງານຄົນນີ້ເປັນຜູ້ຍິງເນາະ. ລາວຫັ້ນນະໄດ້ເຮັດບັດ MOU ວ່າຊັ້ນຊະ ໃນລາຄາ 25,000. ຖ້າລາຄາ 25,000 ນີ້ ຕ້ອງຍ້ອນກັບໄປປະມານ 2-3 ປີຫຼັງເນາະ, ລາຄານີ້ແນ່ນອນແພງຢູ່ຕອນນັ້ນນະ, ຊ່ວງນັ້ນແພງ. ຫຼັງຈາກບາດນີ້ບັດ MOU ຫັ້ນນະຄົບກຳນົດວ່າຊັ້ນຊະ, ແຕ່ວ່ານາຍຈ້າງຂອງລາວຫັ້ນນະໄປຕໍ່ເນາະ, ໄປຕໍ່ໂດຍທີ່ບໍ່ໄດ້ແຈ້ງທາງລູກນ້ອງເລີຍ, ບໍ່ໄດ້ແຈ້ງທາງອັນລູກຈ້າງເລີຍນະ, ນາຍຈ້າງກໍໄດ້ເຮັດເລີຍນະ, ໃຫ້ສັ່ງດຳເນີນການເລີຍຊີ້ນະ. ສຸດທ້າຍແລ້ວລູກຈ້າງນີ້ ທາງລູກຈ້າງນີ້ນະ ໄດ້ບອກໃຫ້ເຖົ້າແກ່ຫັ້ນຍົກເລີກເນາະ, ນາຍຈ້າງຫັ້ນຍົກເລີກ ເພາະວ່າລາວບໍ່ຢາກເຮັດວຽກຢູ່ບ່ອນນີ້ແລ້ວ, ລາວຢາກອອກຈາກບ່ອນນີ້ໄປເຮັດຢູ່ບ່ອນໃໝ່ວ່າຊັ້ນຊະ. ແຕ່ວ່າທາງນາຍຈ້າງຕອບກັບມາວ່າ ເອກະສານໄດ້ດຳເນີນການໄປແລ້ວ, ບໍ່ສາມາດຍົກເລີກໄດ້. ນອກນັ້ນທາງລູກຈ້າງກໍໄດ້ເວົ້າອີກວ່າ ເວລາແຈ້ງອອກຫັ້ນນະ ຕອນຕົກລົງກັນນະ ເງິນປະກັນອີ່ຫຍັງນະຊິຄືນ, ແຕ່ສຸດທ້າຍແລ້ວເງິນທີ່ຕົກລົງກັນວ່າຊິຄືນນະ ສຸດທ້າຍບໍ່ໄດ້ຄືນ. ຊ້ຳບໍ່ໜຳເພີ່ມຊົ່ວໂມງການເຮັດວຽກໃຫ້ອີກ, ຈາກປົກກະຕິມື້ລະ 12 ຊົ່ວໂມງ ກາຍເປັນມື້ລະ 13 14 ຊົ່ວໂມງຕໍ່ມື້. ຊ້ຳບໍ່ໜຳຍັງບໍ່ພໍ ຍັງຍຶດພາສປອດ, ຍັງຍຶດເອກະສານເຮັດບັດ MOU ອີກ. ແຕ່ວ່າລ່າສຸດເນາະ ກໍເຫັນຂ່າວອອກມາວ່າທາງຕຳຫຼວດໄດ້ປ່ອຍໂຕແຮງງານຄົນນີ້ອອກມາແລ້ວ, ເພາະວ່າກ່ອນໜ້ານີ້ໄດ້ຖືກກັກໂຕໄວ້ເນາະ. ແຕ່ວ່າເລື່ອງນີ້ມັນຊິຟັງຄວາມຝ່າຍດຽວກໍບໍ່ໄດ້ເນາະ, ເຮົາກໍບໍ່ໄດ້ໄປຕັດສິນວ່າຜູ້ໃດຜິດຜູ້ໃດຖືກເນາະ, ເຫັນຂໍ້ມູນແຕ່ຂ້າງດຽວວ່າຄັນນາຍຈ້າງຜິດໂລດກໍບໍ່ແມ່ນເນາະ, ຊິວ່າອັນລູກຈ້າງເປັນຄົນຖືກຢ່າງດຽວກໍບໍ່ແມ່ນເນາະ, ອັນນີ້ເຮົາບໍ່ໄດ້ສະຫຼຸບເນາະ. ອັນນີ້ແຫຼະຄວາມສຳຄັນຂອງການມີບັດແຮງງານ ຫຼືວ່າບັດ MOU. ຖ້າສົມມຸດວ່າເຈົ້າບໍ່ມີບັດ MOU ນີ້ ໂອ້ ຄິດໜັກຢູ່. ເລື່ອງແບບນີ້ນີ້ ບໍ່ວ່າເຈົ້າຊິເຮັດວຽກຢູ່ໃສກໍຕາມ, ບໍ່ວ່າແຕ່ຢູ່ລາວ ຢູ່ໄທ ຢູ່ເກົາຫຼີ ຢູ່ອິດສະຣາເອວ ຍີ່ປຸ່ນ ມີເບິດ. ເລື່ອງແບບນີ້ນະ ໄປເຮັດວຽກຖືກບ່ອນດີມັນກໍດີ, ຖືກບ່ອນບໍ່ດີແລ້ວກໍ ໂອ້ຍ ເຮັດງານກໍບໍ່ໄດ້ເງິນ, ແຖມເມື່ອຍຈິດເມື່ອຍໃຈ ທໍ້ແຕ່ລະມື້ ຈັກຊິສູ້ໄປຮອດໃສ. ຊ້ຳບໍ່ໜຳຄືເຄສແບບນີ້ແຫຼະນີ້ ແມ່ນບໍ່ລະ? ແຕ່ກັບບາງຄົນນີ້ຖືກນາຍຈ້າງດີ ດີ ດີ ໂຄດດີ, ບາງຄົນພາໄປທະລົງທະເລ, ພາໄປທົ່ງໄປທ່ຽວ, ພາໄປກິນໝູກະທອກໝູກະທະ, ບາງຄົນເຈັບເປັນເອັນອຸ່ນ ເຖົ້າແກ່ພາໄປຫາໝໍ, ບາງຄົນຊິເມືອບ້ານ ເຖົ້າແກ່ໃຫ້ເງິນຄ່າລົດຄ່າລາງເມືອບ້ານອີກ, ບາງຄົນດີແຮງຂະໜາດໃດ. ຄົນໄທນີ້ ໂອ້ ຂ້ອຍນັບຖືນ້ຳໃຈ, ແຕ່ມັນກໍມີບາງກຸ່ມຊົນນ້ອຍ ບໍ່ວ່າຈະເປັນປະເທດໃດກໍຕາມແບບນີ້ນະ, ມັນຈະມີດອກກຸ່ມໜຶ່ງທີ່ມັນເຮັດນິໄສແບບວ່າບໍ່ເປັນຕາເລື່ອງ, ຄືເວົ້າງ່າຍໆ ຄືປາຕົວດຽວເນົ່າໝົດຂ້ອງຫັ້ນນະ. ເປັນລູກຈ້າງຄືກັນ, ຄືໃນນາມເຮົາເປັນແຮງງານນີ້ ເປັນລູກຈ້າງນີ້ ເຮົາເຮັດດີແທບຕາຍ, ແຕ່ມັນມີກຸ່ມໜຶ່ງທີ່ແບບເຮັດບໍ່ດີວ່າຊັ້ນຊະ, ສ້າງພຶດຕິກຳທີ່ແບບວ່າເຮັດໃຫ້ເສຍຫາຍ, ມັນກໍໄປຕາມໆກັນໝົດ. ແຕ່ຂ້ອຍກໍເຊື່ອວ່າທຸກຄົນມັນສາມາດແຍກແຍະອອກໄດ້ເນາະ ວ່າອັນໃດມັນຄວນ ຫຼື ອັນໃດມັນບໍ່ຄວນວ່າຊັ້ນຊະ. ສະນັ້ນແລ້ວ ເຮົາໄປເຮັດງານຢູ່ບ່ອນໃດ ຖ້າວ່າມັນບໍ່ສະບາຍໃຈເຮົາ ຫຼືວ່າມັນບໍ່ໂອເຄກັບເຮົາ, ສິ່ງໃດທີ່ເຮົາເຮັດໄປແລ້ວ ເຮົາຮູ້ສຶກວ່າເຮົາຖືກເອົາປຽບເກີນໄປ, ເຮົາຈົ່ງຖອຍອອກມາເນາະ.